ຄົນ ບອກກ່ອນ ລົງກ່ອນເລີຍພີ່ນ້ອງເອີຍ. ໂອ້ ຄິວເວີຍ ຄິວເລີຍເບຣກເນາະ. ອາດຈະຫາແສງກ່ອນ ແລ້ວກໍຈະດ່ຽວເລີຍລົດກໍອອກໄປກ່ອນເລີຍແບບນີ້. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍໄດ້ເດີນທາງມາທີ່ບ້ານອາເຫຼົາໃຫຍ່ພີ່ນ້ອງເນາະ. ບ່າວຄອນມາສົ່ງແມ່ເຖົ້າຂອງບ່າວຄອນເນາະ ເພາະວ່ານ້ອງເມຍຂອງບ່າວຄອນໄດ້ເກີດລູກພີ່ນ້ອງເອີຍ ກໍເລີຍມາສົ່ງແມ່ເຖົ້າເນາະ. ມາສົ່ງແມ່ເຖົ້າແລ້ວກໍບ່າວຄອນກໍຊິເດີນທາງກັບເນາະ. ຕອນນີ້ບ່າວຄອນກໍຊິເກັບພາບບັນຍາກາດຕາມທາງນີ້ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນພີ່ນ້ອງເນາະ. ງານແຕ່ງຂອງນ້ອງເມຍບ່າວຄອນ ບ່າວຄອນກໍໄດ້ຖ່າຍລົງຢູທູບແລ້ວພີ່ນ້ອງເນາະ ຕອນນັ້ນເນາະ. ກໍວິວກໍດີຢູ່ພີ່ນ້ອງ ແຕກແສນວິວເນາະ. ກໍໄປຮັບຊົມໄດ້ເນາະ ຖ້າວ່າໃຜທີ່ວ່າຍັງບໍ່ຮັບຊົມພີ່ນ້ອງເອີຍ. ຕອນນີ້ບ່າວຄອນກໍຊິໄດ້ເດີນທາງກັບພີ່ນ້ອງເນາະ ແລະ ບ່າວຄອນກໍຊິໄດ້ເກັບບັນຍາກາດຕາມທາງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນພີ່ນ້ອງເນາະ. ຈຸດນີ້ແມ່ນຈຸດທີ່ວ່າຢູ່ສູງເປັນພູເລີຍພີ່ນ້ອງເນາະ ເພາະວ່າຈະແນມໄປຂ້າງໆນີ້ຈະບໍ່ມີພູເນາະ ເພາະວ່າຢູ່ເທິງຈຸດພູເລີຍເນາະ. ຖ້າວ່າຢູ່ທາງເຂດບ້ານດົງກໍຈະແນມເຫັນພູອັນນີ້ເນາະ. ແຕ່ດຽວນີ້ບ່າວຄອນກໍຢູ່ຈຸດສູງສຸດ ເອີຍ ບ່າວຄອນກໍຢູ່ຈຸດສູງສຸດຂອງພູເນາະ. ແນມໄປທາງໃດກໍບໍ່ເຫັນພູ. ທາງກໍຍາກອີ່ຫຼີ. ໂອ້ໂຫ ລົດແກ່ມັນຕົ້ນໄປຂາຍພີ່ນ້ອງ ລົດຊິ່ງເນາະ. ມັນຄ່ອຍໄປອີ່ຫຼີພີ່ນ້ອງ ເພາະວ່າເສັ້ນທາງຍາກອີ່ຫຼີ. ແກ່ມັນໄປຂາຍ ເພື່ອຊິຮອດໂຮງງານຊື້ມັນຕົ້ນກໍບໍ່ແມ່ນງ່າຍພີ່ນ້ອງເນາະ ຢູ່ໄກເຕີບ ຢູ່ບ້ານພູນາມີເຕີບພີ່ນ້ອງ. ເປັນໝູ່ບ້ານເນາະ ແຕ່ວ່າຈຳທາງອອກບໍ່ໄດ້ເນາະ. ມາປະມານສອງສາມເທື່ອນີ້ແຫຼະພີ່ນ້ອງເອີຍ. ຕອນມານີ້ເກືອບຈຳທາງມາບໍ່ໄດ້ນະ ເພາະວ່າມັນຫຼາຍແຍກພີ່ນ້ອງ. ເພື່ອຊິຮອດບ້ານແຕ່ລະບ້ານກໍບໍ່ແມ່ນງ່າຍພີ່ນ້ອງເອີຍ ທາງກັນປະມານ 3-4 ຫຼັກ 5 ຫຼັກ ຮອດບ້ານໜຶ່ງເນາະ. ເພາະວ່າເດີນທາງກາງຄືນ ກໍຄ່ອຍຈະບໍ່ກ້າເດີນເລີຍທາງ. ໄປແລ້ວກໍດຽວພີ່ນ້ອງເອີຍ ເຫັນບໍ່ນະ ມັນກໍຊິຮອດບ້ານແລ້ວ. ໄກອີ່ຫຼີເດ້ພີ່ນ້ອງ ບາງເສັ້ນທາງມັນກໍຍາກແດ່ ແລ່ນໄວກໍບໍ່ໄດ້. ເປັນທາງແລ່ນທາງລັດ ເປັນບຸກຄົນພາລົງ ຈຳທາງບໍ່ໄດ້. ຕອນນີ້ກໍເດີນທາງມາກໍດົນເຕີບແລ້ວເນາະ ແຕ່ກໍຍັງບໍ່ຮອດທາງ ຮອດທາງໃຫຍ່ເນາະ ຍັງດົນເຕີບຢູ່ ເມື່ອຍຂັບລົດເນາະ. ເລີ່ມຕ່ຳລົງ ຕ່ຳລົງແລ້ວເນາະ ແຕ່ວ່າບໍ່ຄ່ອຍ ບໍ່ຮອດທາງໃຫຍ່ຈັກເທື່ອ. ນີ້ກະເດີນທາງມາຮອດທາງລົງນີ້ກະໄຄໆແດ່ ແຕ່ວ່າມັນບໍ່ຍາກປານໃດ. ຖ້າມັນແລ່ນໄວນີ້ກະອາດລົ້ມໄປເລີຍນະ. ເປັນທາງແລ່ນແລ້ວ. ຕອນນີ້ກໍຮອດສວນຢາງແລ້ວເນາະ ໄກເຕີບເນາະ ເພື່ອຊິຮອດທາງໃຫຍ່ເນາະ ເພື່ອຊິຮອດທາງໃຫຍ່ເນາະ. 11 ກິໂລເນາະ ຈັ່ງຮອດເສັ້ນທາງໃຫຍ່ ເສັ້ນທາງເມືອງນອງພີ່ນ້ອງເນາະ. ໄກສົມຄວນເນາະ 10 ກິໂລເນາະ. ໄປໝູ່ບ້ານເນາະ ຕ້ອງໄປດູດ້ວຍວ່າບ້ານຄືບ້ານເຮົາຍັງໄງ ຫາເບິ່ງປ່າອະໄລພວກນີ້. ສາຍໄຟຟ້າຂາດ ລົດໃຫຍ່ອອກ. ແລງໆນີ້ເຂົາເຈົ້າພັກນ້ຳຫ້ວຍແຊວຢູ່ພີ່ນ້ອງເອີຍ ໄປເຕະ. ເອົາ ຕອນນີ້ກໍໄດ້ອອກມາເສັ້ນທາງໜຶ່ງອີກເນາະ. ເສັ້ນທາງນີ້ກໍເປັນເສັ້ນທາງທີ່ວ່າເຂົາເຈົ້າເພິ່ນຕັ້ງພັດລົມ ໄປຕັ້ງຢູ່ພູເຂົາເນາະ. ເສັ້ນທາງນີ້ລະໃຫຍ່ແດ່ໜ້ອຍໜຶ່ງເນາະ ແຕ່ວ່າຍາກ ເປັນຂີ້ຫີນເນາະ. ໄປຊິຮອດເມືອງນອງ ຂຶ້ນເມືອງນອງເນາະ. ຈົນເຈັບຫຼັງເຈັບແອວເລີຍພີ່ນ້ອງ. ດົນໆ ໄດ້ມາເທື່ອໜຶ່ງ. ເອົາ ຕອນນີ້ກໍບ້ານຕຳບົນນາສາງເລີຍເນາະ. ກໍ ເລີ່ມຄ່ຳລົງ ບັນຍາກາດກໍເລີ່ມໜາວ ກໍເລີຍໜາວ ເສື້ອບໍ່ອອກກໍຊິແຕກແລ້ວ ໂອ້ ໜາວຂະໜາດເລີຍ. ຕອນນີ້ກໍມາຮອດພູກະເລິງແລ້ວພີ່ນ້ອງ ຖືວ່າເຮັດຢູ່ຕາເວັນພີ່ນ້ອງ ແດງຢູ່ເນາະ ແດງເທື່ອຢູ່ຕາເວັນ ຝົນຕົກພີ່ນ້ອງ ຝົນຕົກແລ້ວພີ່ນ້ອງ ເລີ່ມຊິຕົກແລ້ວເນາະ. ຕອນນີ້ກໍກຳລັງຊິເດີນທາງລົງພູກະເລິງພີ່ນ້ອງ ທາງໜ້າກໍແມ່ນລົດລາກ ລົດຕູ້ເນາະ ບໍ່ແມ່ນລົດລາກ ລົດຕູ້ເທຣນເນີ ແກ່ມັນຕົ້ນພີ່ນ້ອງເອີຍ ເບິ່ງເຂົາເຈົ້າລົງພູ ສຽວຂະໜາດເລີຍ ເຂົາເຈົ້າກໍຄ່ອຍລົງເດ້ ເພາະວ່າມັນເປັນພູທີ່ຊັນຂະໜາດເລີຍເນາະ ພູກະເລິງນີ້ເນາະ. ໂອ້ ອອດແອດ ອອດແອດຢູ່ພີ່ນ້ອງ ລົດນີ້ກະ ໂອ້ຍ ບອກກ່ອນ ລົງກ່ອນເລີຍພີ່ນ້ອງເອີຍ. ໂອ້ ຂິວເວີຍ ຂິວເລີຍເບຣກເນາະ. ລົງແລ້ວເດ້. ລົດຕາຍ ມັນຂຶ້ນບໍ່ໄດ້. ລົດລາກ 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 ຂຶ້ນບໍ່ໄດ້ ເພາະວ່າມັນພູແຮງເລີຍ ເລີຍຕາຍຄາພູເລີຍພີ່ນ້ອງ. ບໍ່ສຸດຢູ່ເດ້ພູນີ້ກະ. ດ່ຽວເລີຍລົດກະ ອອກໄປກ່ອນເລີຍ.